ມັນມາກ່ຽວອີກກະເຮົາ. ເຂົ້າຫຍັງ ມະລິບໍ? ບໍ່ແມ່ນ ເຂົ້າ ເຈີກັນຢູ່ໃສ? ໄປເຮັດວຽກບໍ? ຢູ່ວຽງ. ເຈີກັນຢູ່ວຽງ. ເບົາກຳມະກອນກັບສາວໂຮງງານຕະກີ້ເນາະ ເພງອອກປ້າ. ຕອນເພງດັງໆນະບໍ? ປິກເອັນ 500 ເຮົາ. ໂອ້ ເຄີຍຟັງຢູ່ເນາະ. ມາພີ່ນ້ອງເອີຍເນາະ ພໍດີມາຮອດ ກະບ່າວແກ້ວກໍບໍ່ຮູ້ພີ່ນ້ອງເອີຍເນາະ ດີຈອດມາແລ້ວກະຊິພັກຜ່ອນລົງກິນເຂົ້າສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຜູ້ ປາໂຕ ນ້ອງປີນກໍໄດ້ ພີ່ນ້ອງເອີຍເນາະ ພໍດີເຫັນມີຖຽງໄຮ່ເຂົາເຈົ້າ ແລ້ວກໍເລີຍລົງມາກິນເຂົ້າສາກ່ອນ ພີ່ນ້ອງເອີຍເນາະ. ໂອ້ໂຕ ເຂົ້າເພິ່ນງາມອີ່ຫຼີເນາະ. ຢູ່ ຈັກເດືອນ ເຈົ້າກະວ່າຈັກເດືອນນີ້ເອື້ອຍ ເຂົ້າເພິ່ນນີ້ນະ? ອັນນີ້ນະ ໂດຍ ຈະແມ່ນເດືອນ 6 ເນາະ. ປະມານເດືອນນີ້ 9 10 ຍັງ 4 ເດືອນ 5 ເດືອນ. ໂອ້ ຍັງ 4 ເດືອນ 5 ເດືອນກໍໄດ້ກິນເນາະ. ເອີ ເພິ່ນສັກຢາກຫ່າງແດ່ເນາະ. ໂອ້ ເຂົ້າໄຮ່ພີ່ນ້ອງເອີຍເນາະ. ປາຕິໂທ. ເອົາ ກ່ອນອື່ນກະ ຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ພໍດີຮອດມາຈຸດທີ່ພັກລົດ ແລະກະກິນເຂົ້າກິນນ້ຳສາກ່ອນ ພີ່ນ້ອງເອີຍເນາະ. ກິນເຂົ້າແລ້ວກະຊິອອກເດີນທາງຕໍ່ ພີ່ນ້ອງເອີຍເນາະ. ອັນນີ້ເປັນຮອດເຄິ່ງທາງທີ່ກະຊິຮອດເມືອງລອງຊານແລ້ວ ພີ່ນ້ອງເອີຍເນາະ. ໂອ້ ອ້າຍເພິ່ນກະ ເອີຍ ໄປເອົາໃບຕອງເອົາແທ້ເອົາວ່າ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມາເດີ ກິນເຂົ້າເດີ. ໂດຍ ປາໂຕ ເປັນຕາຊິມ່ວນເນາະ. ໄປ ພີ່ນ້ອງເອີຍເນາະ. ກິນແບບທຳມະຊາດເນາະ ແບບວິວທຳມະຊາດເລີຍ ພີ່ນ້ອງເອີຍເນາະ ທີ່ດູຫາຍາກທີ່ສຸດແລ້ວ ພີ່ນ້ອງເອີຍ ທີ່ວ່າຊິໄດ້ມາກິນເຂົ້າກັບນ້ອງປິນແດ່ ແລ້ວກະອ້າຍກັບເອື້ອຍ ພີ່ນ້ອງເອີຍເນາະ. ເອີ ພໍ່ແມ່ພີ່ນ້ອງເອີຍເນາະ ຄັກໆໆ ບາດນີ້ໄດ້ຫຍັງແດ່ກິນນະ? ມີປາ ຊີ້ນໝູ ຊີ້ນໝູ ແລ້ວກະມີໄຂ່ປາ ແຈ່ວ. ໂດຍ ແຈ່ວ ປາ. ສະບາຍດີເດີ. ເດີ ໝົດທຸກຄົນເດີ. ໂດຍ ເດີ ມາກິນເຂົ້ານຳກັນເດີ. ໂດຍ ໂອ້ ເອື້ອຍຄັກອີ່ຫຼີເນາະ. ເອົາ ເອີ ກິນເຂົ້າຢູ່ຖຽງໄຮ່ຖຽງນານີ້ແຊບໄດ໋. ມາເດີ. ໂດຍ ຂອບໃຈເນາະ. ໄປ ນັ່ງລົງເຈົ້າ. ຂຶ້ນກໍໄດ້ ຂຶ້ນເທິງ. ເອີຍ ກິນເຂົ້າກິນນ້ຳສາກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຄືບໍ່ຂຶ້ນເທິງຫະ? ໂອ້ ກິນເຂົ້າຕຳຈັງສາກ່ອນເນາະ. ເມື່ອຍບໍ່? ຍັງແຈ່ວບໍ່ຍັງ 10,000 ອີກທີ. ເວົ້າໄປເວົ້າມາອອກພາສາ ແຈ່ວເຫັນຈັກທີເອງ. ໂດຍ ບໍ່ເປັນຫຍັງ. ມາ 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 ກິນເຂົ້າ ກິນເຂົ້າເດີ. ໂດຍ ປາໂຕ ກິນເຂົ້າທ່ຽງ ພີ່ນ້ອງເອີຍ ຄັກໆໆ. ບໍ່ມາໃຫ້ຊື້. ໂອ້ ແຊບເດ້. ຈັດແຈ່ວ ແຊບຢູ່ບໍ່? ແຊບ. ອຸ້ຍ ຮອດເຄິ່ງທາງແລ້ວ. ເພິ່ນຊິບໍ່ຮ້າຍບໍ່ ມາກິນເຂົ້າຢູ່ນີ້? ຄືຊິບໍ່ຮ້າຍເນາະ. ໄປ ໄປ ເອົາ ນ້ອງປິນຄືບໍ່ຂຶ້ນມາ? ເພິ່ນວ່າ ນັ່ງຢູ່ເທິງຢ້ານບໍ່ເຫັນກ້ອງນີ້. ໂອ້ ຢ້ານບໍ່ໄດ້ເຂົ້າກ້ອງ. ບໍ່ ເຮົາກໍຍ້າຍມາພີ້ກໍໄດ້ ເດີ. ຍ້າຍຂຶ້ນເທິງນີ້ກໍໄດ້ເອື້ອຍ ເພາະວ່າໃຫ້ເພິ່ນນັ່ງ ໄດ້ບໍ່? ໄດ້. ບໍ່ຢາກນັ່ງລະຢູ່ເທິງ. ເອົາ ໂອເຄ ມາເດີ ມາເດີ ພໍ່ແມ່ພີ່ນ້ອງເອີຍເນາະ. ດີເໝາະແຫຼະ ເອົ້າ ປີ້ງປາ ແລ້ວກໍຊີ້ນໝູເນາະ. ແມ່ນແຫຼະ. ຊີ້ນໝູ. ແຈ່ວບອງ. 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 ມັນມາແຈ່ວອີກກະ. ເປັນຈັ່ງໃດ? ບໍ່ໄດ້ເປັນຫຍັງຕິ? ບໍ່. ດຽວ ຄິດຮອດຜົວໜ້ອຍໜຶ່ງ ເພາະວ່າ ນັ້ນບໍ່ຖາມແລ້ວ ຮູ້ແລ້ວ. ມາເດີທຸກຄົນ ກິນປີ້ງປາ. ໂດຍ ແຊບໆ. ໂອ້ ຄັກນີ້ເນາະ. ປີ້ງປາຢູ່ບ້ານນ້ຳຍ້ອນນີ້. ບ້ານນ້ຳຍ້ອນບໍ່ນີ້? ນັ້ນແຫຼະ. ມາເດີ ມາເດີ ພາກໃຕ້ ພາກເໜືອ ພາກກາງ ອີຫຍັງ ມາເດີ ກິນເຂົ້ານຳກັນຢູ່ຖຽງໄຮ່ນີ້. ເປັນຕາແຊບນີ້ ແດດຮ້ອນແດ່ນີ້. ໄດ້ວິວເນາະເອື້ອຍເນາະ. ໄດ້ວິວຄັກອີ່ຫຼີເນາະ ກິນເຂົ້າແບບທຳມະຊາດເລີຍ. ບໍ່ມີຫຍ້າເນາະ. ເຂົາສີດຢາເປັນ ສີດຢາເນາະ. ສີດຢາແລ້ວກໍສັກ. ສີດເບິດນີ້ກະຢ້ານເບິດຫຼາຍລ້ານເຕີບແລ້ວເນາະ. ໂອ້ ຄ່າຢານີ້. ເຂົາເຈົ້າມີເບັດເດ້ນະ ຄືຊິແມ່ນເພິ່ນເອົາອຽນແຖວໜອງນີ້ແຫຼະ. ອຽນປາພຸ້ນນະ. ໄມ້ແດດແດດ. ເບິ່ງມຸມກ້ອງ. ມຸມກ້ອງ. ລະໄມຂາຍ. ກ້ອງຊື້ເຂົ້າຫຼາຍບໍ່ດີ ຖືກຄົນດັງ ຈຶ່ງແມ່ນ. ຮະ? ອີຫຍັງ? ວ່າກ້ອງນີ້ ຖືກຄົນດັງບໍ່? ມັນຖືກຄົນດັງ ຄົນວິວມັນຈະຂຶ້ນເດ້. ໂດຍ. ໂອ້ ກຳລັງເປັນກະແສດອກເພິ່ນນີ້. ຄຳນ້ອງພອນ. ເຂົ້າໄຮ່ເດ້ນີ້ເນາະ. ແມ່ນ. ເຂົ້າຫຍັງ ມະລິບໍ່? ບໍ່ແມ່ນ ເຂົ້າ ພີ່ນ້ອງເອີຍ ແຊບໆ ກິນເຂົ້າກັບເອື້ອຍກັບອ້າຍ ແລ້ວກະນ້ອງປິນ. ຮອດປາກຊານກໍຊິໄດ້ຈາກລາຫັ້ນເນາະ. ໄປທາງໃຜທາງມັນບາດນີ້. ເມືອຊຳເໜືອພຸ້ນແຫຼະ ແມ່ນບໍ່? ຊຳເໜືອເນາະ ຫຼວງພະບາງ. ຫຼວງພະບາງ. ຊຳເໜືອນີ້ກະແຂວງຊຳເໜືອບໍ່? ແມ່ນ ແຂວງຫົວພັນ. ຊຳເໜືອມັນເປັນເມືອງບໍ່? ເຮົາບໍ່ຮູ້ ບໍ່ຮອດຈັກເທື່ອ. ຊຳເໜືອບໍ່ຮອດຈັກເທື່ອ ໄດ້ຍິນແຕ່ເຂົາວ່າຊຳເໜືອ. ໂດຍ ໂດຍ ເຈົ້າກໍຍັງບໍ່ທັນໄປເນາະ. ແມ່ນລະ. ອ້າຍນີ້ໄປຢູ່ບ້ານເຈົ້າເນາະ. ແມ່ນ. ແມ່ນລະ. ໄປຢູ່ຈັກປີແລ້ວ? 10 ປາຍປີແລ້ວ. 10 ປາຍປີ. ຂໍໂທດເດີ ໄດ້ລູກຈັກຄົນນະ? ສອງ. ສອງ. ຍິງໜຶ່ງຊາຍໜຶ່ງ. ໂດຍ. ສະແດງວ່າອ້າຍກໍໄປໄກເນາະ ໄປເອົາເອື້ອຍພຸ້ນເນາະ. ໄປໄກເຕີບ. ໂດຍ ໂອ້ ຄັກເນາະ. ຈຳເປັນເຮັດໄດ້ດອກ ບຸນວາສະໜາເຮົາ. ເຈີກັນຢູ່ໃສ? ໄປເຮັດວຽກບໍ່? ຢູ່ວຽງ. ເຈີກັນຢູ່ວຽງ. ບ່າວກຳມະກອນກັບສາວໂຮງງານແຕ່ກີ້ເນາະ ເພງອອກວ່າ ຕອນເພງດັງໆນະບໍ່? PX 500 ຮະ. ໂອ້ ເຄີຍຟັງຢູ່ເນາະ. PX 500 ໃຜເປັນ MV ສະແດງຢູ່ເນາະ. ຕອນນັ້ນນະກະເຈີກັນນະ ເຈົ້າກໍໄປເຮັດວຽກຢູ່ວຽງບໍ່? ເປັນກຳມະກອນກໍ່ສ້າງນີ້ ລາວເປັນອັນນ່າ ສາວໂຮງງານນະ. ໂຮງງານຕັດຫຍິບ. ໂອ້ ເໝາະລະເດີ ເໝາະເນາະ. ບ່າວກຳມະກອນກັບສາວໂຮງງານ. ຄັກແລ້ວອັນນີ້ນະ ໜ້ອຍນັກແລ້ວຊິໄດ້ຍິນຄຳນີ້ນະ. ກະດີເນາະ ຢູ່ໃສກະ ແຕ່ວ່າເອື້ອຍຄືລາອອກຈາກອັນນັ້ນ ໂຮງງານ? ລາອອກຈາກໂຮງງານແລ້ວກະເອົາຜົວ ແລ້ວກະມາຢູ່ບ້ານ. ໂດຍ. ຢູ່ບ້ານແລ້ວກະກິນເຂົ້າລາວຫຼາຍເດ້ ກໍລະເຮັດສວນກ້ວຍຫັ້ນ ພາກັນໄປ ຢູ່ສວນກ້ວຍ ເຮັດໃນນາ ເຮັດຫົວໜ້າກຸ່ມແບ່ງກ້ວຍ. ອໍ. ກະໄດ້ຫຼາຍປີ ໂອ້ ຢູ່ສວນກ້ວຍແລ້ວກະເມື່ອຍ. ໂດຍ. ເມື່ອຍແລ້ວກະປ່ຽນອາຊີບຕົວນີ້. ໂອ້ ລະຊິ ປ່ຽນອາຊີບໃໝ່ ບໍ່ໄປແລ້ວສວນກ້ວຍຫັ້ນ. ວຽກບໍ່ປົກກະຕິເດ້. ໂດຍ ແລ້ວຊິໄປໄທຕໍ່. ນັ້ນແຫຼະ. ແຕ່ວ່າເຮັດບັດເຮັດເບີແລ້ວບໍ່? ເຮັດແລ້ວ ລໍຖ້າແຕ່ເພິ່ນຈະເອີ້ນໄປ. ໂອ້ ຄັກແລ້ວ ຍິນດີນຳ ໄປຫາເງິນຢູ່ພຸ້ນກະ ມື້ໜ້າກະ ຖ້າວ່າມີເວລາກະຂຶ້ນໄປກະໂທຫາ. ນ້ອຍນັກລະພີ່ນ້ອງເອີຍເນາະ ທີ່ວ່າເຈີເອື້ອຍກັບອ້າຍເປັນແບບນີ້ເນາະ ແຕ່ວ່າເພິ່ນກະແບບບໍ່ຂີ້ຄຸຍຫັ້ນນະພີ່ນ້ອງເອີຍເນາະ ເວົ້າຈາດີແບບນີ້ນະ ຖືວ່າຫາດູຍາກພີ່ນ້ອງເອີຍ ທີ່ວ່າບ່າວແກ້ວເຄີຍໄປແຖວສະຫວັນນະເຂດເຮົາ ແລ້ວກະແຖວເຊໂປນອີ່ຫຍັງ ບໍ່ມີດອກ ເຂົາຊິຄຸຍແບບນີ້ນະ ມີແຕ່ຫຼົບໜ້າໃຫ້ພີ່ນ້ອງເອີຍ. ຄັກໆໆ ຄັ້ງແລກໃນຊີວິດເດີ. ໂດຍ ໃນມື້ນີ້ທີ່ໄດ້ເຂົ້າກ້ອງ. ແມ່ນບໍ່? ໂອ້ ດີໃຈນຳຄືກັນເນາະ. ບໍ່ຄິດບໍ່ຝັນເລີຍນະ ຊິໄດ້ເຂົ້າກ້ອງ. ໂດຍ ເນາະ. ຄັນບໍ່ມາລ່ອງແຈ້ງ ຄືຊິບໍ່ໄດ້ເຂົ້າກ້ອງນຳບ່າວແກ້ວ. ໂດຍ ເຂົ້າກ້ອງນັບແຕ່ມື້ວານນີ້ຕິ? ບໍ່. ແມ່ນບໍ່? ບໍ່ ມື້ນີ້ ບໍ່ໄດ້ເຂົ້າມື້ວານ. ຫາກະເລີ່ມມື້ນີ້ແຫຼະ. ເອົ້າ ເພິ່ນບໍ່ໄດ້ຖ່າຍຄລິບບໍ່ມື້ວານນີ້? ບໍ່. ບໍ່. ບໍ່ໄດ້ຖ່າຍ. ມີແຕ່ຄຸຍເລື່ອງອັນນັ້ນບໍ່? ຂ້ອຍກະນ້ອຍນັກແຫຼະ ວ່າຊິໄດ້ຖ່າຍເປັນວິວແບບນີ້ ບໍ່ມີພີ່ນ້ອງເອີຍ. ຄັນວ່ານ້ອງປິນບໍ່ເມືອແລ້ວກະຊິບໍ່ໄດ້ຖ່າຍດອກ. ຖືວ່າມາເຈີເອື້ອຍອ້າຍເພິ່ນກະ ໂອ້ ເພິ່ນໃຈດີເລີຍພີ່ນ້ອງເອີຍ. ມີຫຍັງກະຮອດພຸ້ນກະ ຫຼັງຈາກແຍກທາງເມືອແລ້ວກະເບິ່ງແຍງເພິ່ນເດີ ອ້າຍເດີ ເອື້ອຍເດີ. ບໍ່ເປັນຫຍັງ. ບໍ່ປະເພິ່ນໃດ ໄປສົ່ງຮອດເຮືອນຮອດຊານພຸ້ນແຫຼະ. ແນວໃດເຂົາກໍສົ່ງນ້ອງປິນຮອດເຮືອນນັ້ນແຫຼະ. ເຈົ້າກໍໂທບອກທາງພຸ້ນວ່າ ຂາໝູໂຕໜຶ່ງເດີ. ອ້າຍຫຍອກຊື່ໆ ມີຫຍັງກະເຮັດກິນໃຫ້ເພິ່ນກິນ. ໃຫ້ເພິ່ນນອນຢູ່ເຮືອນເຈົ້າເລີຍກໍໄດ້. ຕື່ນເຊົ້າມາແລ້ວກໍຈັ່ງເມືອເນາະ. ຢ້ານເຂົາບໍ່ນອນ. ນອນຢູ່ຕິອ້າຍ? ນອນ ນອນ. ນອນບໍ່? ຂາໝູໂຕໜຶ່ງຈຶ່ງຊິນອນ. ເອົາອີກບໍ່ເຂົ້າ? ເອົາໄປ. ກິນ ກິນ ກິນອີ່ມ ແລ້ວກໍເດີນທາງຕໍ່. ກໍຊິຮອດເມືອງລອງຊານແລ້ວເນາະ. ຍັງອີກຈັກຫຼັກຢູ່ຕິ? ປະມານ 50 ປາຍຫຼັກ. ໂອ້. ຍັງໄກ ໂອ້. ຍັງໄກເນາະ. ຂໍໂທດເດີ ສະແດງ ແບບຢູ່ເຈົ້າ ໄກ່ໂອ ໄກ່ໂອນີ້ເປັນຈັ່ງໃດ? ໄກ່ ໂອ ໂອ ໄກ່ແທ້ຫັ້ນນະ. ໂອ້ ແບບບາງທ້ອງຖິ່ນເຂົາວ່າໂອ້ ໂດຍ ບາງທ້ອງຖິ່ນກໍວ່າໄກ່ແທ້ຫັ້ນນະ ແບບວ່າ ໂອ້ ໄກ່ເນາະ ແບບນັ້ນນະ ໄກ່ໂອ້ ໄກ່ແທ້ຫັ້ນນະ. ກະຟັງຢູ່ໄດ໋ ຂຶ້ນໄປສອງສາມມື້ນີ້ນະ ຟັງຢູ່ເວົ້ານະ ກະພໍໄດ້ຮູ້ດາວໆ ດາວໆຢູ່ໄດ໋ເນາະ. ໂອ້ກັບເອີຫັ້ນຢາກຄືກັນຫັ້ນນະ ໂດຍ ບາງຄົນກໍວ່າ ເອີ ແມ່ນໂອ້ ບາງຄົນກໍວ່າ ໂອ້ ແມ່ນໂອ້ ຫັ້ນນະ. ຮັກ ອົມໂອ້ນີ້ແປວ່າແນວໃດ? ອົມໂອ້ ອົມໂອ້ ແບບພາສາລາວເທິງນີ້ຫວາ? ບໍ່ ຄືຫາຍິນແຖວພາກເໜືອວ່າ ຟັງເພງຫັ້ນເດ້ ຕອນເຂົາຖ່າຍຄລິບອີ່ຫຍັງເດ້ ອົມໂອ້ ຈັກແນວໃດເກາະ ອົມນີ້ວ່າຫຍັງຫວາ? ເຮົາກໍບໍ່ຮູ້ ບໍ່ຮູ້ເນາະ. ເຈົ້າເຂົ້າໄປເບິ່ງຢູ່ຕິກຕັອກມີຢູ່ ເຂົາຖ່າຍແບບໄຮ່ນານີ້ແຫຼະ ມີສຽງເພງ ເປັນເອກະລັກຂອງເຂົາຫັ້ນນະ. ເອີ ເພງອັນລາວເທິງເຮົານີ້ນະ ຄືຊິແມ່ນແລ້ວເນາະ. ແຕ່ເຈົ້າໃນເຜົ່າຫຍັງເກາະ? ເຜົ່າລາວເທິງ ລາວເທິງ ເຜົ່າລາວເທິງ. ນ້ອງເຜົ່າກະມຸ ເອື້ອຍເດ້? ເຜົ່າກະມຸຄືກັນ ກະມຸຄືກັນ ແຕ່ວ່າ ແຕ່ກີ້ເຂົາຮ້ອງລາວເທິງ ໂດຍ ແຕ່ຄຸມື້ນີ້ເຂົາບໍ່ຮ້ອງລາວເທິງແລ້ວ ເຂົາຮ້ອງກະມຸແລ້ວ ຄືກັນນັ້ນແຫຼະ. ແລ້ວເຮົາກະ ເຜົ່າກະມຸ ເຜົ່າກະຕູ ມັນມີຫຼາຍເຜົ່າ. ບໍ່ແມ່ນ ລາວເທິງຫາລາວເທິງ ກະມຸຫາກະມຸຫວາ? ບໍ່ແມ່ນຫວາ? ກໍເຂົາຮ້ອງແບບ ແມ່ນຢູ່ເຜົ່າ ແຕ່ເຂົາຮ້ອງເປັນລາວເທິງເບິດ. ແມ່ນ ເພາະວ່າເຮົາມັນມີພາສາຕ່າງຫາກເດ້. ແມ່ນ ຄືລາວສູງນີ້ກະ ເພິ່ນຮ້ອງນີ້ໄດ້ເກາະ ກະລາວເທິງຄືກັນແຫຼະ ລາວສູງເນາະ. ລາວສູງເຂົາຮ້ອງອັນ ລາວສູງເລີຍ ເຜົ່າລາວສູງ ຫຼືວ່າ ເປັນເຜົ່າມົ້ງ ເຜົ່າມົ້ງ. ເຜົ່າມົ້ງ ແມ່ນ ເພາະວ່າລາວສູງເພິ່ນນະມີພາສາຂອງເພິ່ນເອງ. ແມ່ນ ເພາະວ່າຂຽນເປັນພາສາຂອງເພິ່ນເອງນີ້ຕ່າງຫາກ. ຊິວ່າສູງກໍຍັງບໍ່ສູງເລີຍ ລາວສູງຫັ້ນ ຍັງແມ່ນລາວເທິງພຸ້ນແຫຼະ ເທິງ ຢູ່ເທິງນີ້ລາວເທິງ ເນາະ. ຢູ່ອັນນ່າ ປາຍແປກບໍ່? ປາຍກົກແປກບໍ່? ແຊບໆ ມື້ນີ້ຮອດປາກຊັນກະຂ້ອຍຊິລ້ຽງ ກິນເຂົ້າກິນນ້ຳຊະກ່ອນ ແລ້ວກະພາກັນຈາກກັນບັດນີ້ເນາະ. ປາກຊັນພຸ້ນແຫຼະ ຂີ່ລົດປາກຊັນ ປະມານ 3 ໂມງ 2 ໂມງ ປະມານ 2 ໂມງ ປະມານ 2 ໂມງໄປຮອດເນາະ. ຮອດ ຮອດ ໄປຮອດອັນນັ້ນ 10 ໂມງ 2 ໂມງ ຄັນເມືອ ແທ້ໆ ລົດນຳໝໍຢາເອີ້ນລົດຕາ. ລົດນຳໝໍກໍໄດ້ຍັງນີ້ ເຕັມອັນ ມັນຄ້າງລາງວັນ. ໄປ ກິນ ກິນ ກິນໃຫ້ມັນອີ່ມ ເດີນທາງຕໍ່. ຢາກຄ້າງກໍໄກ ໂຮງບານລະກຸງ ຫ້ວຍອານອັງກິດ ຄ້າງແຕ່ ຄືປະຈຳອັນນີ້ ດຶມນີ້ໂອນີ້ເລີຍແນ່ ເລີຍສິອັນນີ້ ແຕ່ມື້ກໍເລີຍ ບໍ່ ເພິ່ນວ່າຈັ່ງໃດກໍຢ່າ ເມືອແບບບໍ່ຄ້າງຄືນແຖວນັ້ນນະ. ໂດຍ ຈັ່ງໃດກໍໃຫ້ ໃຫ້ຮອດ ເຮືອນ ໂດຍ ຮອດເຮືອນແລ້ວກໍນອນ ກໍນອນເຮືອນເພິ່ນຫັ້ນ. ໂດຍ ອັນນີ້ກະບໍ່ຮູ້ວ່າຊິຮອດຫຼືບໍ່ຮອດ ກະຄັນວ່າເລື່ອງລົດເລື່ອງລາງນີ້ແຫຼະເນາະ. ຖ້າວ່າເວົ້າງ່າຍໆ ຄັນລົດບໍ່ເພກໍຖືວ່າຮອດຫັ້ນເນາະ. ຖ້າວ່າ ທາງບໍ່ເປື້ອນ ບໍ່ເປື້ອນເນາະ ບໍ່ຄ້າງ. ຍັງມີເສັ້ນທາງເປື້ອນອີກບໍ່? ເຂົ້າໄປພຸ້ນນະ. ມີ ກໍຫາກບໍ່ຫຼາຍ. ຊຸເຈົ້າເມືອນີ້ຕ້ອງໄດ້ຜ່ານບໍລິຄັນ ແລ້ວກະຜາເມືອງເນາະ. ບໍ່ ບໍ່ ເມືອທາງວັງວຽງ. ວັງວຽງບໍ່? ໂອ້ ຊິໄດ້ແຍກໄປພຸ້ນບໍ່? ແມ່ນ ມາທາງວັງວຽງ. ເອີ ແຕ່ວ່າເຮົາແຕ່ນີ້ ເມືອແຕ່ນີ້ແລ້ວກະ ບໍ່ແມ່ນສອດອັນຄິວລົດປາກຊັນ ບໍ່ແມ່ນ? ບໍ່ ທ່າບົກ. ທ່າບົກ. ທ່າບົກ ແຕ່ວ່າກໍມີຄິວລົດປາກຊັນໄປຫຍັງກໍມີ. ໂອ້ ຖ້າຢູ່ ທ່າບົກ ຢູ່ຮອດຫັ້ນ ທ່າບົກນີ້ ຮອດຫັ້ນມັນຈະເປັນແຍກເນາະ ແຍກທາງວຽງ ໄກໄປອັນນ່າ ທາງ ບໍລິຄຳໄຊເລີຍ. ໂອ້ ຮອດຫັ້ນລະມັນແມ່ນຈຸດໃຈກາງ. ກໍມາ ໂດຍ ໂດຍ ຕຸ້ມແຍະນີ້. ເຈົ້າຂີ່ລົດຢູ່ຫັ້ນກໍຮອດໄຕພຸ້ນເລີຍ ຮອດບ້ານເຈົ້າພຸ້ນເລີຍ. ໂດຍ. ເຈົ້າບໍ່ຈຳເປັນຈະຮອດປາກຊັນກໍໄດ້. ໂດຍ ໂດຍ. ຮອດແຖວນັ້ນກໍຂີ່ລົດໄດ້ ຮອດສະຫວັນພຸ້ນໄດ້. ບໍ່ ຂ້ອຍບໍ່ຢາກໃຫ້ເອື້ອຍກັບອ້າຍຍາກຫັ້ນນະ ມີແຕ່ບ່ອນໃດມີຄິວລົດທີ່ວ່າເມືອໃສ່ໃຕ້ກໍໂອເຄແລ້ວ. ຢູ່ຫັ້ນມັນ ຢູ່ທ່າບົກຫັ້ນແຫຼະ. ໂດຍ ໂດຍ. ແຕ່ຢູ່ທ່າບົກ. ຕ້ອງຮອດທ່າບົກ ຕ້ອງ ເຮົາກໍຕ້ອງໄດ້ກິນເຂົ້າສາກ່ອນ ແລ້ວຈຶ່ງເມືອເນາະ ຈຶ່ງແຍກທາງກັນ. ຮອດຫັ້ນລະມັນເປັນທາງເສັ້ນດຽວ ໄປຮອດອັດຕະປືພຸ້ນ. ອັນນັ້ນຮອດຫັ້ນລະມັນແຍກເຂົ້າລ່ອງແຈ້ງນີ້. ຮອດຫັ້ນລະເຮົາຊິກິນເຂົ້າຢູ່ຫັ້ນ ລະເຮົາຊິແຍກບັດນີ້. ໂດຍ ໂດຍ. ເຈົ້າ ບ່າວແກ້ວກໍແຍກໄປທາງສະຫວັນພຸ້ນ ທາງໃຕ້ພຸ້ນ ເຮົາກໍແຍກໄປທາງເໜືອ. ທຸກຄົນເອີຍ ກິນເຂົ້າແລ້ວໄປເສຍຫຍ້າໄຮ່ຊ່ອຍກັນເດີ. ໄປ ເບິ່ງແມ່ ແມ່ເຂົ້າຂ້ອຍງາມບໍ່? ອັນນີ້ແມ່ນໄຮ່ຂ້ອຍເດີ. ເວົ້າເປັນນີ້ເດ້. ບໍ່ ເພິ່ນປູກອີ່ຫຍັງຫັ້ນນະ? ປູກຢາງ. ຢາງ. ຢາງ ຢາງ ຢາງພາລາ. ປູກຢາງແລ້ວກໍເສຍຫຍ້າໄຮ່ໄປນຳ ເສຍຢາງໄປນຳ. ໂອ້ ເປັນການດີ. ຄັນຢາງໃຫຍ່ແລ້ວເພິ່ນກໍບໍ່ເຮັດແລ້ວນະ. ຢາງໃຫຍ່ໜຶ່ງແລ້ວກໍບໍ່ເຮັດ. ບໍ່ ເປັນຫຍັງລະ ເພິ່ນປູກຢາງຄືມີເອົາໄມ້ສັກໄປນຳ? ແບບເຮົາໝາຍໄວ້ນີ້ ເຮົາໝາຍໄວ້ເວລາມັນຍັງບໍ່ປົ່ງນີ້ ຢ້ານເຮົາໄປຖືກບໍ່ ໄປເຕະຕາມັນ ຢ້ານມັນບໍ່ປົ່ງນະ. ປູກຢາງແບບຄືເຮົາປູກລິ້ນທຳມະດານີ້. ແບບເຂົາບໍ່ຂຸດຮ່ອງຂຸດແຖວມັນນະ. ປົກກະຕິມັນກໍຕ້ອງມີໃບໄປນຳເນາະ ຄືຖ້າເຮົາປູກ. ອັນນີ້ມັນຍັງບໍ່ປົ່ງໃບ ມີແຕ່ຕາ ມີແຕ່ຕາ. ສະແດງວ່າເພິ່ນກ້າແລ້ວມັນຂຶ້ນ ແລ້ວເພິ່ນກໍຕັດຊິດແລ້ວປູກ ອັນນີ້ເນາະ. ໂອເຄ. ແບບຄັນເຮົາບໍ່ປັກໄວ້ນີ້ ເວລາເຮົາເສຍຫຍ້າໄຮ່ ລະຢ້ານເຮົາສັບຫັ້ນນະ. ໂດຍ ໂດຍ. ໂອ້ ກົກໜຶ່ງກໍ 30 ປາຍພັນໄດ໋. ຫຶ? ກົກໜຶ່ງເຂົາຂາຍນະ. ໂອ້. ເບ້ຍຢາງ. ແພງເນາະ. ຈະໄດ້ເຮົາຊິຊື້ໄດ້ບັດນີ້? ໄດ້. ຫາເງິນຊະກ່ອນເນາະ. ເຂົາຊື້ໄດ້ ເຮົາກໍຊື້ໄດ້. ມັນມາປຸກມາຕາຂຽວ. ອັນນີ້ມັນຕາຂຽວ ອັນໜຶ່ງເຂົາຂາຍລະຂາຍໂຕປົ່ງເລີຍ. ໂຕປົ່ງມັນຢາກປູກຍາກເນາະ. ປູກຍາກ ຖືຍາກ. ໂຕປົ່ງນີ້ມັນ ເວລາບໍ່ມີຝົນບໍ່ມີອັນນີ້ ມັນປູກຍາກ ມັນຕາຍ. ໂດຍ. ເຮົາຕິດຕານີ້ ເວລາປົ່ງໆ ລະປົ່ງຕິດເລີຍ ຕິດເລີຍ ເປັນເລີຍ. ສະແດງເບິດໄຮ່ນີ້ກະລະບົບຢູ່ 4-5 ພັນ. ໂອ້ ບໍ່ຮອດ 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 ປະມານ 2,000 3,000. ໂດຍ 2,000 3,000 ນີ້ແຫຼະ. ຖືວ່າເສຍຫຍ້າຢາງແດ່ ເສຍຫຍ້າເຂົ້າແດ່ນະ ເຂົາເຮັດ 2-3 ປີຍັງກິນເຂົ້າຢູ່ ກາຍນັ້ນກໍເຮັດບໍ່ໄດ້ແລ້ວ. ບໍ່ໄດ້ເນາະ. ລຳມືກາຍ. ເພິ່ນກໍຕ້ອງ ປີນີ້ເພິ່ນທາງແບບນີ້ເນາະ ປີໜ້າເພິ່ນກໍຍັງປູກເຂົ້າອີກບໍ່? ແມ່ນ ປູກ. ປູກເລື້ອຍເນາະ ມັນຊິງາມບໍ່? ອາຄາກໍພຽງ. ຄັນວ່າກົກຢາງຍັງບໍ່ໃຫຍ່ນີ້ງາມ. ໂດຍ. ຄັນວ່າມັນໃຫຍ່ແລ້ວມັນກໍເຮັດຫຍັງກໍບໍ່ໄດ້ແລ້ວ. ໂດຍ ໂດຍ. ເພາະວ່າມັນບໍ່ຖືກແດດນີ້. ໂອ້. ມັນຮົ່ມນີ້ ມັນບໍ່ຖືກແດດ. ນີ້ສ່ຳນັ້ນກໍຍັງປູກໄດ້ເທົ່າສ່ຳນັ້ນ. ເພິ່ນກໍເສຍຫຍ້າປູກໄດ້ຫາ. ເດ້ ມັນປົ່ງໄດ້ທາງນັ້ນ. ມາແຕ່ງສະມາລຳ ໄດ້ສອງແນວແມ່. ໂດຍ ໄດ້ທັງຢາງ ໄດ້ທັງເຂົ້າ. ຄັນມັນໃຫຍ່ ຄັນຢາງມັນໃຫຍ່ສ່ຳນັ້ນໝົດນີ້ ເຂົາປູກອັນນັ້ນ ແມ່ນຫຍັງເກາະ ອັນນັ້ນເຂົ້າໂພດ ອັນປູກອັນຫຍັງເກາະ ໝາກເດືອຍຫັ້ນນະ. ໝາກນັດ. ໝາກເດືອຍ. ອີຫຍັງໝາກເດືອຍ? ເບິ່ງຄິດກ່ອນເດີ. ໝາກເດືອຍ ໝາກເດືອຍ. ໝາກເດືອຍຢາກອັນ ໂອ້ ໝາກເດືອຍຕົວເຮົາເກັບກິນນະບໍ່? ແມ່ນໆ. ຕົວເມັດນ້ອຍໆ ຫັ້ນ. ກໍບໍ່ໄດ້ນ້ອຍອະເນາະ. ຕົວໃຫຍ່ກໍມີ ຕົວນ້ອຍກໍມີ. ຊິເຮັດຫຍັງນະ ປູກຕົວນັ້ນນະ? ປູກຂາຍ ອັນນັ້ນກໍແພງໄດ໋ ກິໂລໜຶ່ງເທົ່າໃດ 8,000 9,000. ເພິ່ນເອົາໄປບົດເຮັດອີຫຍັງ ຫົວອາຫານ. ປີກໍໄດ້ແພງ ໂລ 10 ພັນ. ອີຫຍັງ? ໝາກເດືອຍ. ໝາກເດືອຍ ປູກມີໝາກເດືອຍນ້ອຍ ໝາກເດືອຍໃຫຍ່. ເອົາ ສູ້ໆ ປູກ ຍັງເປັນລາຄາ ແຕ່ວ່າບໍ່ໄຫວກັບເສຍຫຍ້າເນາະ. ກິໂລເທົ່າໃດ? ເສຍຫຍ້ານີ້ ບໍ່ໄດ້ເສຍເລີຍ ຄຸມື້ນີ້ເອົາຢາຂ້າແລ້ວ. ຂ້າກໍເບິ່ງ ເບິ່ງຄົນໄດ້ ຂ້າຫຍ້າເລີຍ ຂ້າແຕ່ຫຍ້າ ຢ່າໄປຂ້າຄົນເດີ. ບໍ່ໄຫວເດ້ເນາະ. ມາເບິ່ງ ກິນ ກິນ ກິນໃຫ້ມັນອີ່ມເດີເອື້ອຍເດີ. ໂດຍ ກັບນ້ອງປິນ. ພໍດີມາຮອດພຸ້ນແລ້ວກະກິນເຂົ້າຢູ່ເຮືອນເຈົ້າມາ. ເຮົາບໍ່ຄິດວ່າຈະແມ່ນຄົນອັນວ່າຢູ່ຫຼວງພະບາງ ຄິດວ່າແມ່ນໄທບ້ານນ້ຳພາ. ຖາມໄປຖາມມາວ່າຢູ່ຫຼວງພະບາງ. ຖາມວ່າຢູ່ເມືອງຫຍັງຫຼວງພະບາງ? ຢູ່ເມືອງພູຄູນ ນະ. ບ້ານເກັ່ງໃຫຍ່ ເຮົາວ່າ ໂອ້ ຮູ້ໂອ ບ້ານເຂົາ ຮູ້ ຮູ້ໂອເນາະ. ມ່ວນເນາະ ຂ້ອຍຟັງແລ້ວກໍມ່ວນເດ້ ພີ່ນ້ອງເອີຍເນາະ ແບບເພິ່ນວ່າ ແມ່ນ ແມ່ນ ແມ່ນໂອຫັ້ນນະ ພີ່ນ້ອງເອີຍ ໄປ. ແມ່ນໂອ ແປວ່າແມ່ນແລ້ວ. ໂອ້ ຄືກັນເພິ່ນວ່າ ພາກໃຕ້ ພາກເໜືອ ພາກກາງ ເຂົາເວົ້າແລ້ວກໍບໍ່ຄືກັນເນາະ. ໂດຍ ແມ່ນລະ ມັນກໍ ເຄີຍໃຜເຄີຍມັນແດ່. ແມ່ນ ແບບວ່າມັນຢາກອອກສຳນຽງນີ້ເດ້. ກໍມັນຕ້ອງອອກແບບນັ້ນໄປ. ຫາກສຳເໜືອກໍຢາກໜ້ອຍໜຶ່ງໃດ ຄືເຂົາເຈົ້າເວົ້າມື້ວານ. ແມ່ນແຕ່ໂອ ແມ່ນແຕ່ໂອ. ມື້ວານນີ້ບໍ່ເຂົ້າໃຈ ເອົາແລ້ວຈະເວົ້າອີສັງເນາະ. ພີ່ນ້ອງ ນ້ອງພອນນະ. ແມ່ນ. ເພິ່ນຢາກເວົ້າເຍີນໆໜ້ອຍໜຶ່ງຫັ້ນນະ ແຕ່ວ່າມັນກະມັນມ່ວນນະ ສຳນຽງ. ເພິ່ນກໍມາປາກຂີ້ໄກ່ພໍໄດ້. ກະໂດຍກຳນັງແຫຼະນະ ສະມາ. ໄທໄຊຍະນະເວົ້າມ່ວນນະ. ໄຊຍະບໍ່? ເອີ ໄຊຍະເວົ້າມ່ວນ ໄຊຍະ. ກໍດຽວວ່າແຖວເມືອງເຟືອງເພິ່ນເວົ້າມ່ວນ. ແຖວໄຊຍະເວົ້າມ່ວນ. ໄຊຍະກໍມີຜູ້ອັນນະ ຢູ່ນຳກັນຢູ່ໄທ. ສ່ວນຫຼາຍມີແຕ່ຄົນເໜືອແຫຼະລົງໄປຢູ່ພຸ້ນຫຼາຍ ຄົນຢູ່ພຸ້ນມາເໜືອ. ໂອ້ ຮັກແພງສຸດຍອດເລີຍເດ້ ຄົນມາແຕ່ພີ້ກັບຄົນຢູ່ໃຕ້ຢູ່ນຳກັນ. ຢູ່ນຳກັນຮັກແພງກັນຫັ້ນແຫຼະ ມັນດີ. ແມ່ນ. ເອົ້າ ພີ່ນ້ອງເອີຍເນາະ ການກິນເຂົ້າກິນນ້ຳກະອີ່ມແລ້ວ ພາກັນອີ່ມແລ້ວ. ມື້ນີ້ຊິເດີນທາງຕໍ່ບັດນີ້ ພີ່ນ້ອງເອີຍເນາະ ພໍ້ກັນຢູ່ພຸ້ນແຫຼະ ບໍລິຄຳໄຊ ພີ່ນ້ອງເອີຍເນາະ. ເສັ້ນທາງຍັງຍາວໄກ ພີ່ນ້ອງ. ໂດຍ ເອົາ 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 ບາດນີ້ ພີ່ນ້ອງເອີຍເນາະ ອີ່ມແລ້ວບໍ່ເອື້ອຍ? ອີ່ມແລ້ວ. ມີຫຍັງກໍຕິດຕໍ່ຫາໄດ້ເດີ. ເຈົ້າ. ມື້ໜ້າມື້ໃນ ຄັນເຫັນຄລິບກໍມີຢູ່ ເບີກໍຢູ່ຊ່ອງຢູທູບມີເບິດ ກໍຕິດຕໍ່ຫາ. ບໍ່ມີ ທາງເຟສທາງລາຍ. ຕູບກໍມີແຕ່ຕູບນ້ຳປາໄວ້. ອ້າວ ໃສ່ນ້ຳໃສ່ແມວ. ໂອ້ ໃຈດີແທ້ເຈົ້າ ຄືບໍ່ໄວ້ນ້ຳເປັນແພັກເລີຍ. ບໍ່ກິນເລີຍ. ໂດຍ ໂດຍ ໂດຍ. ໂດຍ ເອົາ ຄລິບນີ້ກໍອຳລາກ່ອນເດີ ສະບາຍດີເດີ ມາສູ່ຜູ້ສູ່ຄົນເດີ ເອື້ອຍເດີ ອ້າຍເດີ ນ້ອງເດີ. ໂດຍ ເອົາ ພີ່ນ້ອງເອີຍເນາະ ມີແຕ່ກິນເຂົ້າຮັບປະທານອາຫານທ່ຽງ ພີ່ນ້ອງເອີຍເນາະ. ການເດີນທາງກໍຍັງຍາວໄກຢູ່ ແລ້ວກໍມີແຕ່ຊິເດີນທາງຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນ ໂຊກໝານນຳລວຍ. ໂດຍ.